ເຈົ້າໜ້າທີ່ຕຳຫຼວດພະແນກສືບສວນສອບສວນ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ລົງສົມທົບກັບອຳນາດການປົກຄອງບ້ານ ໄດ້ເຂົ້າກວດຄົ້ນເຮືອນຂອງທ້າວຄຳສີ ຢູ່ບ້ານຂັງວຽງ ເມືອງແປກ ຫຼັງຈາກໄດ້ຮັບການລາຍງານຈາກພົນລະເມືອງດີວ່າ ເຮືອນຫຼັງດັ່ງກ່າວໄດ້ຜະລິດອາວຸດປືນປະກອບສ້າງເພື່ອຂາຍໃຫ້ປະຊາຊົນຢູ່ຂອບເຂດດັ່ງກ່າວ. ເຈົ້າໜ້າທີ່ຈຶ່ງໄດ້ຂໍຄຳສັ່ງ ແລະ ລົງກວດກາເຮືອນຂອງເປົ້າໝາຍໃນວັນທີ 20 ພະຈິກ 2019 ຜ່ານມາ. ຜ່ານການກວດຄົ້ນແມ່ນໄດ້ພົບວັດຖຸຂອງກາງທີ່ນຳໃຊ້ຜະລິດ, ດັດແປງ ແລະ ມີອາວຸດປືນປະກອບສ້າງທີ່ຜິດຕໍ່ລະບຽບກົດໝາຍຫຼາຍລາຍການ ເຊັ່ນ ປືນປະກອບສ້າງສາມກະບອກ, ທ້າຍປືນປະກອບສ້າງສາມອັນ, ເລົາປືນ 16 ເລົາ, ກ້ອງສ່ອງປືນສາມອັນ, ປືນສັ້ນໜຶ່ງກະບອກ, ລູກປືນ 156 ລູກ, ເບື່ອມືແດງໜຶ່ງຖົງ, ພ້ອມດ້ວຍອຸປະກອນໃນການຜະລິດປະກອບສ້າງປືນຈຳນວນໜຶ່ງ ເຊັ່ນ ໂຕະເຫຼັກໜຶ່ງໂຕະ, ໂຮງສ້ຽນເຈາະໜຶ່ງໂຮງ ແລະ ໂຮງກຶງໜຶ່ງໂຮງ. ເຊິ່ງວັດຖຸ ແລະ ເຄື່ອງຂອງກາງດັ່ງກ່າວ ເຫັນວ່າເປັນສິ່ງຕ້ອງຫ້າມ ແລະ ຜິດຕໍ່ລະບຽບກົດໝາຍ. ເຈົ້າໜ້າທີ່ຈຶ່ງໄດ້ຍຶດໄວ້ເປັນຫຼັກຖານ ພ້ອມກັກຕົວທ້າວຄຳສີ ເພື່ອມາທຳການສອບສວນ. ຜ່ານການສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ຍອມຮັບສາລະພາບວ່າ ຕົນເອງໄດ້ເລີ່ມຜະລິດປືນປະກອບສ້າງມາແຕ່ປີ 1986. ເບື້ອງຕົ້ນແມ່ນປະດິດສ້າງປືນແກັບໃຊ້ເພື່ອລ່າເນື້ອ ແລະ ຖືກເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງແປກ ຈັບຕົວມາສຶກສາອົບຮົມຄັ້ງໜຶ່ງແລ້ວ, ແຕ່ບໍ່ເຂັດຫຼາບ, ຈຶ່ງໄດ້ກັບໄປຜະລິດປືນປະກອບສ້າງ ເຊັ່ນ ປືນແຫວ່ງ, ປືນຄໍຫັກ, ປືນແກັບ ແລະ ປືນປະກອບສ້າງຍິງດ້ວຍລູກຄອນກຣີດ ເພື່ອຂາຍໃຫ້ປະຊາຊົນຜູ້ທີ່ມັກລ່າເນື້ອໃນລາຄາກະບອກລະ 2 ຫາ 3 ລ້ານກີບ. ປັດຈຸບັນຄະດີດັ່ງກ່າວ, ເຈົ້າໜ້າທີ່ຕຳຫຼວດພະແນກສືບສວນສອບສວນ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ກັກຕົວທ້າວຄຳສີ ເພື່ອມາດຳເນີນຄະດີຕາມລະບຽບກົດໝາຍ. ສ່ວນເຄື່ອງຂອງກາງແມ່ນໄດ້ຍຶດໄວ້ເພື່ອນຳໄປທຳລາຍຖິ້ມ.